ຄູບາອາຈານ ແລະ ສາມະເນນ ແລະ ແມ່ຂາວ ແລະ ອອກຕົນຍາດໂຍມທັງຫຼາຍ. ມື້ນີ້ຈະມາເວົ້າກ່ຽວກັບທຳມະຢູ່ວັດປ່າຍອດຊ່ວງເນາະ, ທຳມະໃຫ້ຂໍ້ຄິດຂໍ້ທຳ ໃຫ້ທ່ານທັງຫຼາຍໄປນຳຄິດພິຈາລະນາເນາະ ເພື່ອເປັນປະໂຫຍດແກ່ຕົວເອງເນາະ. ທຳມະມີວ່າ ນະເວ ນະເວ ອັດຖາ ອະນັດຖາຕຸ ກຸສະເລນະ ອັດຖະຈະ ຈະລິຍາ ແປວ່າ ຄົນສະຫຼາດບໍ່ຖືກເລື່ອງ ແມ້ຈະພະຍາຍາມທຳປະໂຫຍດແກ່ ປະໂຫຍດກໍບໍ່ມີເນາະ ບໍ່ມີສິດທີ່ສົນເນາະ. ເພິ່ນວ່າຄົນສະຫຼາດກໍເລື່ອງ ບໍ່ຖືກເລື່ອງກໍພະຍາຍາມຫຼີກລ່ຽງ ພະຍາຍາມອອກຫ່າງ. ອັນໃດຄວນຄິດ ອັນໃດຄວນຖືກ ອັນໃດຄວນຜິດ ເຮົາເປັນຜູ້ໃຫຍ່ຍ່ອມຮູ້. ເຫັນຈິງວ່າເຮັດຜິດ ເຮົາກໍຂໍເຕືອນ ຄັນເຂົາບໍ່ຟັງກໍແລ້ວໄປ ຄັນເຂົາຟັງກໍດີໃຈນຳເນາະ. ເພິ່ນວ່າ ໝາຍເຖິງວ່າ ກ້າຫຼາຍມັນບານ ກ້າຫຼາຍມັກປີ້ນ ໝາຍເຖິງຫຍັງ? ໝາຍເຖິງວ່າ ຄົນທີ່ໂອ້ອວດສະຫາວຫຼາຍກໍເປັນອັນຕະລາຍ ເປັນອັນຕາຍ. ຄົນທີ່ມີຄວາມຮູ້ແຕ່ມັກອວດຄວາມຮູ້ຂອງຕົວເອງກໍເໝືອນກວ່າຄົນອື່ນ ແລ້ວປະໝາດ ໃຊ້ຄຳເວົ້າກົ້ມຄົນອື່ນ ມັກຈະເປັນທີ່ລັງກຽດສັງຄົມ ຈຳຄວາມເດືອດຮ້ອນມາເຖິງຕົວເອງ. ຄົນທີ່ມັກໂອ້ອວດ ຄົນມັກສະຫຼາດ ຄົນມັກລວຍກໍອວດວ່າຕົວເອງລວຍ ມີເຂົາລວຍກ່ອນຕົວເອງກໍມີ. ຜູ້ໃດມາ ຄົນລວຍຫຼາຍຕາຍຍ້ອນໂຈນມາປຸ້ນມາຂ້າເນາະ. ບໍ່ຕ້ອງໂອ້ອວດ ເຂົາມີເຂົາຍັງບໍ່ອວດ ຄົນສະຫຼາດເຂົາຍັງບໍ່ອວດ. ໄດ້ເງິນຫຼາຍກໍລົງໂຊຊຽວວ່າຕົວເອງເງິນຫຼາຍ ມື້ໜຶ່ງໂດນໄປຂ້າໄປປຸ້ນແມ່ນະ ຕາຍລະ. ເຫັນບໍ່ ໂລກໂຊຊຽວ ກໍແກັງຄໍເຊັນເຕີມັກຕົວະເອົາເງິນ ຍ້ອນວ່າອວດເງິນຫຼາຍເນາະ. ຖືກເຂົາຕົວະ ກໍໃຫ້ຄິດວ່າເປັນເວນກຳທີ່ເຮົາຖືກຕົວະ ກໍຍ້ອນເວນກຳຂອງເຮົາເນາະ. ອັນນີ້ກໍວ່າຄົນສະຫຼາດ ອັນມີຄວາມຮູ້ຫຼາຍກໍແບ່ງປັນກັນອື່ນ ບໍ່ຈົ່ງກົ້ມເກັ່ງວ່າຂ້ອຍຮູ້ ຂ້ອຍເກັ່ງ ຂ້ອຍສະຫຼາດ ຂ້ອຍຮູ້ໝົດ. ບາງທີຕົວເອງບໍ່ຮູ້ອັນໃດອັນໜຶ່ງກໍມີເນາະ. ອັນນີ້ກໍຂໍທຳມະເປັນຂໍ້ຄະຕິເຕືອນໃຈເນາະ ຝາກໄວ້ແກ່ຍາດໂຍມທັງຫຼາຍເນາະ. ສາທຸ ອະນຸໂມທະນາບຸນກຸສົນທີ່ທ່ານເຂົ້າມາຟັງຄລິບນີ້ ຈົ່ງມີຄວາມສຸກຄວາມຈະເລີນທຸກທ່ານທຸກຄົນເທີ້ນ.